ຢາກໃຫ້ນາງໄປທຳງານໄທ ຫາເງິນໄວ້ຫຼາຍໆ ເອົາໄວ້ໃຊ້ຕອນເຖົ້າວ່າຊັ້ນເນາະ. ທຳງານກັບທຳນານີ້ ອັນໃດຍາກງ່າຍກວ່າກັນເນາະ? ຢູ່ໃສກໍແລ້ວແຕ່ ຖ້າບໍ່ເກັບບໍ່ກຳ ໃຊ້ຈ່າຍສຸລຸ້ຍສຸລ່າຍກໍຄືເກົ່າເນາະພີ່ນ້ອງ. ກໍເຮັດຄລິບກ່ຽວກັບພີ່ນ້ອງບ້ານເຮົາ ທີ່ເພິ່ນໄປທຳງານໄທ ແລ້ວເພິ່ນສົ່ງເງິນສົ່ງຄຳມາສ້າງບ້ານສ້າງເຮືອນ ຊື້ດິນຊື້ໄຮ່ຊື້ນາ ເພື່ອເປັນແຮງກະຕຸ້ນ ເພື່ອເປັນແຮງບັນດານໃຈ. ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງສາວລາວໃຕ້ຄົນໄກບ້ານຄືເກົ່າເນາະ. ມື້ນີ້ເນາະ ນາງກໍຊິມາເວົ້າເຖິງເລື່ອງ FC ຫຼາຍໆຄົນຖາມນາງເຂົ້າມາຫຼາຍຄຳຖາມເນາະ. ປັດໄຈຫຼັກໆກໍຄືແບບວ່າ ສາວນາງ ປານໃດຊິກັບເຂົ້າມາທຳງານເມືອງໄທເນາະ. ຊຶ່ງຄຳຖາມນີ້ເປັນຄຳຖາມທີ່ນາງປະທັບໃຈທີ່ສຸດເນາະ. ມື້ນີ້ກໍມີຫຼາຍຂໍ້ເນາະ ທີ່ນາງຈະມາເວົ້າໃນມື້ນີ້. ອັນດັບແລກເນາະ ກໍຄືແບບວ່າ ສາວລາວ ດ່ານເປີດແລ້ວ ສາວລາວບໍ່ກັບມາທຳງານໄທບໍ່? ສາວລາວລືມເມືອງໄທແລ້ວບໍ່? ແລ້ວກະຢູ່ບ້ານ ມີລາຍໄດ້ອີ່ຫຍັງເຂົ້າມາ ເຖິງບໍ່ກັບມາທຳງານໄທເນາະ? ສາວນາງບໍ່ກັບມາທຳງານໄທບໍ່? ເວົ້າເລື່ອງກັບໄປທຳງານໄທອະ ນາງກໍຢາກໄປເຕັມທີ່ເນາະພີ່ນ້ອງ, ແຕ່ຕອນນີ້ກໍຄືແບບ ຄືຫົວເຂົ່າຄາຂາຢູ່. ຫົວເຂົ່າຄາຂາແບບໃດເນາະ? ຕອນນີ້ລູກກໍສາມຄົນ ແມ່ກໍເຖົ້າ ແລ້ວເຫດຜົນຫຼັກໆເລີຍກໍຄືແບບວ່າ ອີ່ແມ່ອະ ຊ່ວງນີ້ເພິ່ນກໍບໍ່ຄ່ອຍສະບາຍ ເວລາອຶດນອນຫຼາຍ ເພິ່ນກໍວິນຫົວ ຄວາມດັນ ເປັນຄວາມດັນຈັ່ງຊີ້ນະ. ລູກນາງກໍຍັງນ້ອຍເນາະ ແລ້ວກໍຖ້າມື້ໃດນາງໄປຖ່າຍຄລິບໃກ້ໆຈັ່ງຊີ້ ໃຫ້ເພິ່ນເອົາ ບາງທີອະ ກັບມາກໍຕ້ອງໄດ້ສັກຢາເດ້ພີ່ນ້ອງ. ແຕ່ວ່ານາງກໍຄິດໃນໃຈຢູ່ເນາະ ຄິດໃນໃຈວ່າຈະກັບຝັ່ງໄທຢູ່ເນາະ ລໍເບິ່ງສະຖານະການໃນຄອບຄົວກ່ອນເນາະ. ບາງຄົນກໍວ່າ ເອົ້າ ສາວນາງ ເຈົ້າບໍ່ໄປ ເຈົ້າຄືບໍ່ໃຫ້ຜົວໄປທຳງານໄທກ່ອນ ຈັ່ງຊີ້ນະ. ກໍຄືແບບ ຕອນນີ້ເນາະ ນາງກໍເຮັດຊ່ອງຢູທູບໄປນຳ ມັນກໍມີ ພໍມີຄ່າສ່ຳກັນເນາະພີ່ນ້ອງ ແບບວ່າ ຖ້າໃຫ້ອ້າຍໄປທຳງານໄທ ນາງຍັງຢູ່ບ້ານ ຫາຄົນດຽວຈັ່ງຊີ້ ແຕ່ວ່າມາຢູ່ບ້ານ ແລ້ວທີນີ້ຫັ້ນ ອ້າຍເພິ່ນຖ່າຍຢູທູບໄປນຳກັນກັບນາງ ມັນກໍໄດ້ຢູ່ເນາະ ແຕ່ວ່າມັນກໍໄດ້ໜ້ອຍ ໄດ້ໜ້ອຍ ແຕ່ກໍຍັງດີທີ່ເຮົາຍັງກໍພໍມີຂຶ້ນມາເນາະ ດີກວ່າແບບວ່າເຮົາແຍກກັນຢູ່ຈັ່ງຊີ້ນະ ໄດ້ໜ້ອຍກໍຊ່າງ ແຕ່ແບບວ່າ ອົດທົນໄປກ່ອນໃນຊ່ວງນີ້ເນາະ. ເປັນຫຍັງສາວນາງຄືຢູ່ບ້ານ ທັງໆທີ່ບໍ່ມີລາຍໄດ້ເນາະ ຖ້າໄປທຳງານໄທກໍຍັງບໍ່ເສຍເວລາຈັ່ງຊີ້ນະ. ກໍຄືນັ້ນແຫຼະ ຄືທີ່ນາງໄດ້ເວົ້າມາເນາະ ກໍຄືຕອນນີ້ກໍພະຍາຍາມເກັບວັນລະ 5000 10000 ບາງວັນກໍບໍ່ໄດ້ ບາງວັນກໍບໍ່ໄດ້ ແຕ່ກໍພະຍາຍາມສູ້ ສູ້ເພື່ອລໍເວລາ ລໍເວລາ ແລ້ວກໍສູ້ໃຫ້ມັນເຕັມທີ່ກ່ອນເນາະ ໄດ້ບໍ່ໄດ້ຈັ່ງວ່າກັນ. ຄືຕອນນີ້ນາງກໍເປັນແມ່ຄ້າຂາຍຄຣີມນຳເນາະ ຂາຍຄຣີມນີ້ກໍປະມານ 3 ຫາ 4 ເດືອນ ຖາມວ່າໄປໄດ້ດີບໍ່ເນາະ ກໍພໍໄດ້ເນາະ. ສາວນາງ ເງິນຢູທູບກັບເງິນຂາຍຄຣີມພໍໃຊ້ບໍ່? ຖາມວ່າພໍໃຊ້ ຖາມວ່າພໍໃຊ້ນີ້ພີ່ນ້ອງ ແບບ ຄັນຊິເວົ້າແລ້ວ ມີຫຼາຍກໍໃຊ້ຫຼາຍເນາະ ມີໜ້ອຍກໍໃຊ້ໜ້ອຍ. ຖາມວ່າພໍໃຊ້ ມັນກໍບໍ່ພໍໃຊ້ ແລ້ວກໍມັນບໍ່ໄດ້ຫຼາຍຄືນາງໄປທຳງານຢູ່ຝັ່ງໄທເນາະ ແຕ່ເຮົາກໍເຮັດຈຸດນີ້ວ່າຊັ້ນຊະ ຈຸດນີ້ພໍເປັນລາຍໄດ້ເສີມ ຫຼືວ່າພໍມີລາຍໄດ້ເຂົ້າມາໃນຄອບຄົວ ຢ່າງໜ້ອຍໆ ເຮົາກໍຍັງພໍມີແບບເງິນໃຊ້ຈ່າຍໃນຄອບຄົວເຮືອນຊານ ຊື້ນ້ຳມູກນ້ຳມັນ ບັກພິກ ເກືອ ປາແດກ ແປ້ງນົວຕ່າງໆ ຫຼືວ່ານົມໃຫ້ລູກເນາະ. ກໍຄືແບບສະຫຼຸບແລ້ວ ເງິນສ່ວນນີ້ກໍພໍໄດ້ໃຊ້ ພໍໄດ້ຈ່າຍ ແຕ່ວ່າມັນບໍ່ໄດ້ຄືນາງໄປທຳງານຢູ່ໄທເນາະ. ບາງຄົນເນາະ ເຂົາຫາເງິນຢູ່ບ້ານ ອັນນີ້ນາງກໍຂໍຊົມເຊີຍເພິ່ນເນາະ ເພິ່ນມີຫົວຄິດ ເພິ່ນມີວິທີເຮັດວິທີຫາ ເພິ່ນຫາໄດ້ຫຼາຍວ່າຊັ້ນຊະເນາະ. ອັນນີ້ກໍດີໃຈນຳເພິ່ນເນາະ ແຕ່ອັນນີ້ກໍດວງໃຜດວງມັນ ຄັນຊິເວົ້າເນາະ ໃຜແດ່ບໍ່ຢາກໄດ້ເງິນຫຼາຍ ໃຜແດ່ບໍ່ຢາກລ່ຳຢາກລວຍເນາະ ໃຜແດ່ບໍ່ຢາກມີຊີວິດທີ່ສຸກສະບາຍ ແຕ່ວ່າ ດວງຂອງຄົນມັນກໍບໍ່ເທົ່າກັນ ແລ້ວກໍຄວາມສາມາດ ຊ່ອງທາງວິທີຫາກໍບໍ່ຄືກັນເນາະ. ບາງຄົນນີ້ ສົມມຸດວ່າເຂົາຂາຍຜັກ ເຂົາຂາຍໄດ້ຂາຍດີ ສົມມຸດເດີ ຂາຍໄດ້ຂາຍດີ ພໍເຮົາໄປເຮັດບໍ່ໄດ້ຄືເຂົາກໍມີເນາະ. ຢ່າງເຊັ່ນ ຄືຟາມໄກ່ເນາະ ເຮັດຟາມໄກ່ ເຫັນຄົນອື່ນເຂົາເຮັດວ່າຊັ້ນຊະ ເຫັນຄົນອື່ນເຂົາເຮັດນີ້ກໍຄືວ່າ ໂອ້ຍ ເຂົາເຮັດໄດ້ເຮັດດີ ບັດພໍເຈົ້າຂອງມາເຮັດເນາະ ພໍເຈົ້າຂອງມາເຮັດແລ້ວກໍແບບ ມັນຕົງກັນຂ້າມພີ່ນ້ອງ ຄືແບບນາງຫຼຸບທຶນຈາກແບບວ່າເຮັດຟາມໄກ່ນີ້ຫຼາຍລ້ານກີບເນາະ ເວົ້າງ່າຍໆກໍເປັນ 20,000 ກວ່າບາດ ເງິນໄທເນາະ. ຖ້າວ່າບໍ່ເປັນໄປເປັນມາເນາະ ບໍ່ວ່າຈະເປັນເລື່ອງຂາຍຄຣີມ ບໍ່ວ່າຈະເປັນເລື່ອງຢູທູບ ແລ້ວກະລູກໃຫຍ່ກວ່ານີ້ກ່ອນເນາະ ນາງ ຈັ່ງຈະກັບໄປທຳງານໄທ. ທຸກວັນນີ້ກໍພະຍາຍາມສູ້ສຸດລິດກັບອ້າຍເນາະ ແຕ່ວ່າກໍຍັງດີມາຢູ່ບ້ານເນາະ ທີ່ວ່າເຮົາກໍຍັງພາກັນແບບວ່າບຸກເບີກໃນຫຼາຍໆດ້ານ ບໍ່ໄດ້ທາງໜຶ່ງເຮົາກໍເອົາທາງໜຶ່ງ ແບບວ່າ ທຸນຈົມ ຈົມແລ້ວກໍຈົມໄປ ແຕ່ວ່າຢ່າງໜ້ອຍໆເຮົາກໍບໍ່ໄດ້ໄປກູ້ໜີ້ຢືມສິນເຂົາມາ ມັນເປັນທຶນເຮົາເອງເນາະ. ບາງຄົນກໍວ່າ ສາວນາງ ຄືບໍ່ຟ້າວກັບມາທຳງານໄທ ພວມອາຍຸຍັງນ້ອຍ ຊິເສຍເວລາຢູ່ບ້ານເຮັດຫຍັງ? ໃນໃຈກໍຢາກໄປເຕັມທີ່ເນາະ ຢູ່ພຸ້ນມັນກໍໄດ້ເງິນເນາະ ເຮົາບໍ່ໄດ້ລົງທຶນຫຍັງ ເຮົາລົງທຶນແຄ່ດ້ວຍແຮງກາຍເນາະ ແຮງກາຍດ້ວຍສອງມືເຮົາ. ທຸກສິ້ນເດືອນມານີ້ ເຮົາກໍຈະໄດ້ຮັບເງິນເດືອນ ແຕ່ວ່າແຕກຕ່າງກັນກັບຢູ່ບ້ານເນາະ ຢູ່ບ້ານນີ້ ມາແລກໆນີ້ຈັບຕົ້ນຊົນປາຍບໍ່ຖືກ ເຮັດອັນໃດໃນໃຈເຮົາກໍຄິດວ່າຊິໄດ້ ຊິໄດ້ ທຸກສິ່ງທຸກຢ່າງ ຖ້າບໍ່ລອງດ້ວຍຕົວເອງນີ້ ບໍ່ຮູ້ເດີພີ່ນ້ອງ ລອງດ້ວຍຕົວເອງ ບໍ່ວ່າເຮັດຫຍັງກໍແລ້ວແຕ່. ສາວນາງ ບ່າວແມັກ ປະເທດໄທຍິນດີຕ້ອນຮັບເຈົ້າທັງສອງຄົນສະເໝີເດີ. ໂດຍ ນາງເອງກໍຂອບອົກຂອບໃຈທາງປະເທດໄທເນາະ ຂອບຄຸນວ່າຊັ້ນຊະເນາະ ທີ່ຕ້ອນຮັບນາງກັບອ້າຍສະເໝີ. ແລ້ວກະຄຳຖາມນີ້ເນາະ ຄອມເມັນນີ້ເປັນຄອມເມັນທີ່ນາງປະທັບໃຈທີ່ສຸດກັບອ້າຍເນາະ. ທຸກຄົນເນາະບໍ່ສາມາດຮູ້ອະນາຄົດຂ້າງໜ້າໄດ້. ນາງກໍຄິດວ່າ ຖ້າວັນໜຶ່ງນາງຂາຍຄຣີມໄປໄດ້ດີ ຫຼືວ່າເຮົາພໍມີເງິນແດ່ເນາະ ຖ້າເຮົາບໍ່ໄດ້ກັບໄປທຳງານໄທ ນາງກໍຈະກັບໄປທ່ຽວ ໄປແບບວ່າ ໄປຫາເພື່ອນ ຫາພີ່ໆທີ່ຢູ່ທາງຝັ່ງໄທ ທີ່ນັບຖື ທີ່ຮັກແພງກັນເນາະ ຢາກໄປພົບໄປພໍ້ ຢາກໄປຫາເພິ່ນ. ມາທຸກວັນນີ້ຫັ້ນກະຄິດຮອດຄິດເຖິງຕະຫຼອດເນາະ. ບາງຄົນກໍບອກວ່າ ສາວນາງລືມເມືອງໄທແລ້ວບໍ່ເນາະ. ເມືອງໄທນີ້ນາງໄດ້ເວົ້າໄປຫຼາຍຄລິບແລ້ວເນາະວ່າ ເມືອງໄທປຽບຄືບ້ານຫຼັງທີສອງຂອງນາງເນາະ. ຄິດຮອດຕະຫຼອດພີ່ນ້ອງ ຄິດຮອດສະເໝີ ບໍ່ເຄີຍລືມເນາະ. ຄິດຮອດທຸກໆສິ່ງທຸກໆຢ່າງທີ່ເຮົາໄດ້ໄປໃຊ້ຊີວິດຢູ່ຫັ້ນ. ສາວນາງ ຢູ່ລາວກັບຢູ່ໄທ ອັນໃດສະບາຍກວ່າກັນ ວ່າຊັ້ນສາ ສະດວກສະບາຍ. ຄວາມສະດວກສະບາຍ ຄວາມແບບວ່າສະບາຍ ຫຼືວ່າສຸກສະບາຍ ກໍແບບວ່າຕ່າງກັນເນາະ ຕ່າງກັນ ແຕ່ວ່າມັນຕ່າງກັນຄົນລະແບບເນາະພີ່ນ້ອງ. ຄັນຊິເວົ້າແລ້ວ ຢູ່ລາວນີ້ກໍຄືແບບວ່າ ເຮົາໄດ້ຢູ່ກັບຄອບຄົວເນາະ ໄດ້ຢູ່ກັບຄອບຄົວ ໄດ້ສ່ຳໃດກິນສ່ຳຫັ້ນ ແຕ່ບາງຄັ້ງເງິນບໍ່ທົບບໍ່ທັນເນາະ. ຍ້ອນຫຍັງ? ຍ້ອນວ່າເຮົາບໍ່ໄດ້ມີລາຍໄດ້ເຂົ້າທຸກວັນຄືທາງຝັ່ງໄທເນາະ. ຄືບາງວັນນາງຂາຍຄຣີມ ບາງວັນກໍຂາຍໄດ້ ບາງວັນກໍຂາຍບໍ່ໄດ້. ຖ້າວ່າເຮັດໄກ່ກໍເຈັງໄປແລ້ວເນາະ ກໍຄືແບບວ່າລ້ຽງແຕ່ໄກ່ບ້ານ. ຕອນນີ້ກໍຄືບໍ່ມີລາຍໄດ້ເຂົ້າທຸກວັນຄືທາງຝັ່ງໄທ. ຢູ່ທາງຝັ່ງໄທນີ້ແບບວ່າເຮົາໄດ້ເງິນທຸກວັນ ສິ້ນເດືອນມາແບບວ່າເຮົາຢາກກິນຫຍັງກໍໄດ້ກິນ ວ່າງ່າຍໆເນາະ ເພາະວ່າເຮົາມີເງິນ. ຫຼືວ່າບາງຄົນເຂົາເອົານັ້ນເອົານີ້ມາຂາຍ ເຄດິດສິ້ນເດືອນເງິນອອກ ເຮົາກໍຈ່າຍເພິ່ນຈັ່ງຊີ້. ອາຫານການກິນນີ້ກໍແບບວ່າ ທາງຝັ່ງໄທເນາະ ກໍຊິສະດວກສະບາຍ ແລ້ວກໍເງິນເຮົາກໍໄດ້ຈັ່ງຊີ້. ແຕ່ວ່າຢູ່ທາງບ້ານເຮົາກໍຫາຢູ່ຫາກິນຕາມທຳມະຊາດ. ຄ່າໃຊ້ຈ່າຍ ຄ່າຄອງຊີບ ຖາມວ່າຢູ່ລາວສູງບໍ່? ສູງຄືກັນເນາະພີ່ນ້ອງ ສູງຄືກັນ. ຖ້າບໍ່ມີເງິນໃນການຄອງຊີບນີ້ ກໍຢູ່ຍາກຄືກັນເນາະ. ບາງຄົນກໍບອກວ່າ ເງິນມັນບໍ່ສຳຄັນ ແຕ່ສຳລັບຂ້ອຍນີ້ ເວົ້າງ່າຍໆ ເງິນກໍຄືປັດໄຈສຳຄັນໃນການໃຊ້ຊີວິດ. ບໍ່ມີເງິນກໍຄືແບບລຳບາກໄປເບິດທຸກຢ່າງ. ຄົນເຮົາທຸກຄົນດີ້ນລົນ ທຸກສິ່ງທຸກຢ່າງນີ້ກໍຍ້ອນເງິນເດ້ພີ່ນ້ອງ. ບໍ່ຮູ້ວ່າທ່ານຜູ້ຊົມຄິດຄືກັນກັບຂ້ອຍບໍ່? ເພິ່ນວ່າ ໂອ້ຍ ບໍ່ມີເງິນນີ້ ເງິນບໍ່ສຳຄັນ ສຳຄັນສຳລັບຂ້ອຍເນາະ. ບໍ່ຊັ້ນຄົນບໍ່ຫາ ບໍ່ເກັບ ບໍ່ສ້າງ ຕັ້ງແຕ່ຄາວຍັງເດັກຍັງນ້ອຍດອກເນາະ. ເນາະ ຢູ່ໄທແບບເຮົາໄປເປັນລູກຈ້າງໝູ່ ມັນກະຊິສະບາຍຄືເຮືອນເຮົາ ມັນກະບໍ່ແມ່ນເນາະ. ຄວາມສະດວກຂອງການກິນການຢູ່ນີ້ແຫຼະ ມັນກະສະດວກສະບາຍ ເພາະເຮົາມີເງິນ. ພໍມາຢູ່ບ້ານຢາກກິນຫຍັງ ຄືບ້ານນາງເປັນບ້ານເກາະບ້ານດອນນ້ອຍໆນີ້ ຢາກກິນຢ່າງເຊັ່ນ ພິດຊອກພິດຊາ ຫຼືວ່າແນວທີ່ເຮົາຢາກ ມັນກໍຕ້ອງຂີ່ເຮືອໄປໄກ ຫຼືບາງຄັ້ງເງິນໜ້ອຍ ໄປຕະຫຼົງຕະຫຼາດນີ້ ນາງກໍຕ້ອງອົດເດ້ພີ່ນ້ອງ. ເວົ້າງ່າຍໆວ່າໃຊ້ຄຳອົດເນາະ ວ່າອັນໃດມັນຈຳເປັນຄວນຊື້ ອັນໃດບໍ່ຈຳເປັນຈັ່ງຊີ້ ເພາະວ່າການທີ່ເຮົາມາຢູ່ບ້ານແລ້ວບໍ່ຄ່ອຍມີລາຍໄດ້ ຊິໃຊ້ເງິນຟຸມເຟືອຍສຸລຸຍສຸລາຍກໍບໍ່ໄດ້ເນາະ. ຖ້າໃຊ້ໄປເຫັນຫຍັງກໍຊື້ ເຫັນຫຍັງກໍກິນ ບໍ່ຈັກອົດແດ່ນີ້ ໂອ້ຍ ທຸກຕາຍເລີຍພີ່ນ້ອງ ທຸກຕາຍ. ບັດເງິນທີ່ຫາສະສົມມາກໍຊິເບິດໄປເບິດໄປເດ້ເນາະ. ແລ້ວກໍຢາກກິນຫຍັງກໍອົດກໍອອມແດ່ ຖ້າເຮົາພໍມີແດ່ເຮົາກໍກິນ ບໍ່ແມ່ນວ່າຊິແບບວ່າອົດຈົນບໍ່ກິນບໍ່ຢາກກໍບໍ່ແມ່ນເນາະ. ຢາກກໍກິນແດ່ ເກັບແດ່ ໄປຈັ່ງຊັ້ນແຫຼະ. ບາງຄົນກໍບອກວ່າ ຢູ່ກັບລູກ ມາໃຊ້ຊີວິດຢູ່ບ້ານໃຫ້ຄຸ້ມຄ່າກ່ອນເນາະ. ເຈົ້າມາຫາເງິນໄທກໍຫຼາຍຟ້າຫຼາຍປີແລ້ວ ໃຫ້ຄວາມສຸກໂຕເອງ ຢູ່ກັບລູກດົນໆ ແລ້ວຈັ່ງຂຶ້ນມາ. ອັນນີ້ກໍຈັ່ງວ່າ ນາງກໍຍັງຊະລໍເວລາໄດ້ຫຼາຍສິ່ງຫຼາຍໆຢ່າງເນາະ. ບາງຄັ້ງນາງເອງກໍບໍ່ເຄີຍໄດ້ລ້ຽງລູກ ລູກສອງຄົນ ທ້າວອານັນດອນກັບທ້າວມັງກອນນະ ນາງບໍ່ໄດ້ລ້ຽງ ແບບວ່າຄອດແລ້ວກໍເອົາມາໃຫ້ແມ່ ຄອດແລ້ວກໍເອົາມາໃຫ້ແມ່. ພໍນ້ອງນ້ຳໃສນີ້ນາງລ້ຽງເອງ ມັນກໍມີຄວາມຜູກພັນ ລູກທັງສາມເນາະ. ມາຢູ່ບ້ານນີ້ກໍ 1 ປີ 2 ເດືອນແລ້ວທີ່ນາງກັບມາ ແບບວ່າລ້ຽງເອງ ລ້ຽງລູກເອງນີ້ກໍ ຖ້າໃຜໄດ້ລ້ຽງລູກເອງກໍໜ້າຈະເຂົ້າໃຈເນາະ. ມັນມີທັງຄວາມຮັກ ຄວາມຜູກພັນ ໄດ້ຮຽນຮູ້ການລ້ຽງລູກມັນຍາກມັນງ່າຍສ່ຳໃດ ແລ້ວກໍເຫັນພັດທະນາການຂອງລູກເນາະ. ເວລາລູກເຈັບລູກເປັນ ເວລາລູກໄຫ້ ເຮົາກໍໄຫ້ໄປນຳລູກ ເວລາລູກຍິ້ມລູກຫົວ ເຮົາກໍຫົວໄປນຳລູກເດ້ພີ່ນ້ອງ. ອັນນີ້ແຫຼະເນາະ ກໍແບບວ່າຄືຄວາມສຸກຂອງການຢູ່ບ້ານ ແລ້ວກໍມີຫຍັງກິນ ເຮົາກໍໄດ້ໃຫ້ພໍ່ໃຫ້ແມ່ກິນ ໄດ້ເຫັນວ່າເພິ່ນກິນແຊບຫຼືບໍ່ແຊບ ຊື້ເຄື່ອງຊື້ຂອງມາ ເພິ່ນມັກຫຼືບໍ່ມັກຈັ່ງຊີ້ເນາະ. ມັນຄວາມສຸກ ຄວາມສຸກ ນາງວ່າຄວາມສຸກບ່ອນນີ້ແຫຼະ ທີ່ແບບວ່າບາງຄັ້ງກໍຍັງຢາກດຶງເວລາໄວ້ ແບບວ່າຢາກດຶງເວລາໄວ້ສ່ຳນີ້ ຢາກມີຄວາມສຸກສ່ຳນີ້ກັບຄອບຄົວເນາະ. ແບບວ່າຖ້າອະນາຄົດຂ້າງໜ້າໄປ ຍັງຊິໄດ້ຈາກໄປໄທອີກຈັ່ງຊີ້ນະ. ບາງຄົນກໍບອກວ່າຢາກໃຫ້ນາງໄປທຳງານໄທ ຫາເງິນໄວ້ຫຼາຍໆ ເອົາໄວ້ໃຊ້ຕອນເຖົ້າວ່າຊັ້ນເນາະ. ອັນນີ້ກໍແມ່ນຄວາມເພິ່ນເດ້ພີ່ນ້ອງ ເພາະວ່າເຮົາກໍຍັງນ້ອຍຢູ່ ຢາກຫາເງິນຫຼາຍໆ ເອົາໄວ້ໃຊ້ຕອນເຖົ້າ. ນັ້ນແຫຼະກໍຄືເຫດຜົນ ແລະ ປັດໄຈວ່ານາງຍັງຈະໄປຫາຕໍ່ເນາະ. ບາງຄົນກໍບອກວ່າທຳງານກັບທຳນານີ້ ອັນໃດຍາກງ່າຍກວ່າກັນເນາະ. ການທຳນານີ້ຖາມວ່າຍາກບໍ່ ກໍຍາກ ກໍໃຊ້ທຶນຄືກັນເນາະພີ່ນ້ອງ ບໍ່ວ່າຊິເປັນນ້ຳມັນ ເຫື່ອແຮງເຮົາອີກເນາະ ກໍຄືແບບ ກໍຍາກຄືກັນເນາະ. ນາງເອງກໍເປັນລູກຊາວນານີ້ແຫຼະ ແຕ່ວ່າສຳລັບອ້າຍເພິ່ນກໍບອກວ່າຍາກ ຍາກປີແລກເນາະ ປີສອງນີ້ກໍຄືແບບໄຄແດ່ ໄຄແດ່ ຍ້ອນຫຍັງ ຍ້ອນເຮົາໄດ້ເຮັດແລ້ວປີແລກ ແຕ່ວ່າມັນກໍເມື່ອຍຄືກັນ. ເປັນຊາວນາ ມັນກໍເປັນງານຂອງເຮົາເອງເນາະ ເປັນລູກຈ້າງເພິ່ນ ເຮົາກໍໄດ້ເງິນ ແຕ່ວ່າມັນກໍຢູ່ໃນຂອບເຂດແນວເຮົາເປັນລູກຈ້າງ ຫຼືວ່າລູກນ້ອງເພິ່ນເນາະ ມັນກໍມີຄວາມແຕກຕ່າງກັນ. ໄປຢູ່ບ້ານເພິ່ນເນາະ ກໍໃຊ້ຄວາມຂະຫຍັນ ໃຊ້ຄວາມອົດທົນ ໃຊ້ຄວາມເກັບເລັກຜະສົມໜ້ອຍນີ້ແຫຼະເນາະ ເກັບອອມທີລະເລັກລະໜ້ອຍນີ້ ຈັ່ງຊິກ້າວໜ້າເນາະ. ຢູ່ໃສກໍແລ້ວແຕ່ ຖ້າບໍ່ເກັບບໍ່ກຳ ໃຊ້ຈ່າຍສຸລຸຍສຸລາຍກໍຄືເກົ່າເນາະພີ່ນ້ອງ. ນາງເອງກໍຂໍຂອບຄຸນ ຂໍຂອບອົກຂອບໃຈ FC ທຸກໆຄົນເນາະ ທີ່ແບບວ່າເຂົ້າມາກົດໄລ້ ກົດແຊ ກົດຕິດຕາມໃຫ້ນາງ ບໍ່ວ່ານາງຊິເຮັດຄລິບຫຍັງກໍແລ້ວແຕ່ເນາະ ເຂົ້າມາໃຫ້ກຳລັງໃຈນາງ. ກໍຄືບາງຄົນນີ້ກໍແບບກົດອອກໄປນຳແດ່ກໍມີເນາະ ແຕ່ນາງກໍເຂົ້າໃຈເພິ່ນ ເພາະວ່າການເຮັດຄລິບຂອງນາງນີ້ ນາງກໍເຮັດຄລິບທົ່ວໄປ ແຕ່ຫຼັກໆແລ້ວເນາະ ນາງກໍເຮັດຄລິບກ່ຽວກັບ ພີ່ນ້ອງບ້ານເຮົາ ທີ່ເພິ່ນໄປທຳງານໄທ ແລ້ວເພິ່ນສົ່ງເງິນສົ່ງຄຳມາສ້າງບ້ານສ້າງເຮືອນ ຊື້ດິນຊື້ໄຮ່ຊື້ນາ ເພື່ອເປັນແຮງກະຕຸ້ນ ເພື່ອເປັນແຮງບັນດານໃຈໃຫ້ກັບພີ່ນ້ອງບ້ານເຮົາ ຫຼືວ່າຄົນໄປທຳງານຕ່າງຖິ່ນ ບໍ່ວ່າຢູ່ປະເທດໃດກໍແລ້ວແຕ່ເນາະ ເພື່ອເປັນຄລິບຕົວຢ່າງໃຫ້ກັບຄົນທີ່ສູ້ຊີວິດ ມີແຮງບັນດານໃຈ ຢາກເກັບ ຢາກຫາ ຢາກອອມ ຢາກສ້າງ ຢາກພັດທະນາຕົວເອງ ຢາກມີຄວາມກ້າວໜ້າໃຫ້ຕົວເອງເນາະ. ບາງຄົນກະເລີກກົດຕິດຕາມໄປເນາະ ຄືນາງກະແລ້ວແຕ່ສ່ວນບຸກຄົນເນາະ ແລ້ວແຕ່ຄວາມຄິດຂອງໃຜຂອງມັນ ແຕ່ບາງຄົນກະຍັງກົດຕິດຕາມໃຫ້ກຳລັງໃຈຢູ່ຕະຫຼອດ. ກະນາງເອງກະຂໍຂອບຄຸນ ຂໍຂອບອົກຂອບໃຈຫຼາຍໆເນາະ ສຳລັບ FC ບໍ່ວ່ານາງຊິເຮັດຄລິບຫຍັງກະໃຫ້ກຳລັງໃຈນາງຕະຫຼອດ. ສຳລັບຄລິບນີ້ເນາະ ກະບໍ່ມີຫຍັງຫຼາຍ ກະຄືທີ່ນາງໄດ້ເວົ້າມາແຫຼະເນາະ. ມື້ນີ້ນາງກະຊິໄດ້ປິດຄລິບໄປກ່ອນ ຝາກກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນາງເຮັດຄລິບຕໍ່ໄປເນາະ. ເອົາ ເຖົ້າເນາະ ລູກຊາຍມາພໍດີ ອັນນີ້ລູກຊາຍຄົນໃຫຍ່ເດີພີ່ນ້ອງ. ເອົາ ສະບາຍດີ ສະບາຍດີທ່ານຜູ້ຊົມ.